ປົກກະຕິຖ້າເຮົາເຫັນໝູ່ຄົນຈີນ ຫຼື ຄົນຈີນຫຼາຍໆຄົນຈະເປັນຕາຊັ້ນດຽວ ແຕ່ຄົນລາວເຮົາສ່ວນໃຫຍ່ກໍຈະເປັນຕາສອງຊັ້ນເນາະ. ຄືບ່າວເອງກໍຖືກທັກຫຼາຍໆເທື່ອວ່າ ເອີຍ ຕາຕີ ຫຼືວ່າແບບຕາຊັ້ນດຽວແບບນີ້ເນາະ. ສະນັ້ນຄຳວ່າຕາຊັ້ນດຽວ ຫຼືວ່າສອງຊັ້ນ ພາສາຈີນຈະເວົ້າແນວໃດ? ຄຳວ່າຕາຊັ້ນດຽວເນາະທຸກຄົນ ເຮົາກໍເວົ້າວ່າ 單眼皮 單眼皮. ຖ້າເປັນຕາສອງຊັ້ນ ເຮົາກໍວ່າ 雙眼皮 雙眼皮. ແຕ່ເຮົາຈະວ່າຄົນຈີນສ່ວນໃຫຍ່ເປັນຕາຊັ້ນດຽວແບບນີ້ ເຮົາກໍຈະວ່າ 很多中國人都是單眼皮 很多中國人都是單眼皮. ຄວາມໝາຍກໍຄືວ່າມີຄົນຈີນຫຼາຍໆຄົນ ສ່ວນໃຫຍ່ແມ່ນຈະເປັນຕາຊັ້ນດຽວເນາະ ຕາຊັ້ນດຽວຈະເປັນແບບນີ້ເນາະທຸກຄົນ. ຖ້າວ່າຄລິບນີ້ມີປະໂຫຍດເນາະ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງຂອງບ່າວ ຫຼືຖ້າຢາກຮຽນໂດຍສະເພາະຄລິບນີ້ ກໍສາມາດກົດບັນທຶກໄດ້ ແຕ່ດີແທ້ໆ ກົດໄລກັນເລີຍດີກວ່າ ຈະໄດ້ຮຽນດີໆແບບນີ້ທຸກໆມື້.